ກໍເຖິງໄດ້ເວົ້າເລື່ອງຜູ້ບ່າວແລ້ວ ຖາມກ່ອນໜ້ອຍໜຶ່ງ ຢ່າເວົ້າຮ້າຍນະພີ່ນ້ອງເນາະ. ສະເປັກນ້ອງນ້ອຍຄົນແນວໃດ? ເຮົາບໍ່? ຄົນມີອາຍຸບໍ່ ຫຼືວ່າແບບ ຄົນມີອາຍຸ. ຄົນມີອາຍຸ. ອາຍຸກ່ອນ. ເຈ້ຍຕ່ຳ ດຳ ສູງ ຂາວ ບຶກລຶ້ມບຶກ. ຄົນສູງລື່ນເຮົາໜ້ອຍໜຶ່ງ ແບບຂາວ. ມັກຄົນຂາວ. ອວບໆໜ້ອຍໜຶ່ງ. ອວບໆໜ້ອຍໜຶ່ງ. ໂອ້ຍ ບ່າວສາລີ ບັດເຄີຍໄປຢາກຖາມຜູ້ຍິງຜ່ານມານີ້ ລ້ວນແລ້ວແຕ່ມັກຜູ້ບ່າວອາຍຸຫຼາຍກວ່າ. ເປັນຫຍັງຈຶ່ງມັກຜູ້ບ່າວອາຍຸຫຼາຍກວ່າ? ເອົາບາດ ເວົ້າຖາມເລື່ອງຜູ້ບ່າວກໍຊິຖາມເລີຍຄັບພີ່ນ້ອງເນາະ. ເຮັດໃຫ້ສຸດພຸ້ນເຖິງຊະ. ໂດຍ. ອ້າວ ອັນບາງຄົນກໍຜູ້ເພິ່ນໃຫຍ່ກວ່າເຮົາ ເພິ່ນຊິຮູ້ຈັກທຳມາຫາກິນ ເຮັດວຽກນັ້ນນີ້ນະ. ບາງທີເດັກນ້ອຍມັນກໍທຳມາຫາກິນເປັນເດ້. ກໍແມ່ນຢູ່. ແຕ່ວ່າສ່ວນຫຼາຍ ເອົ້າ ຂໍໂທດຂໍອະໄພເພິ່ນນັ້ນແຫຼະຊັ້ນເນາະ ບາງທີເພິ່ນອະໄພໃຫ້ເນາະ. ກໍຂໍໂທດທາງບ່າວນິວພ້ອມເດີ ທີ່ນ້ອງເວົ້າໄປມື້ວານນີ້ ຂໍໂທດຂໍອະໄພທີ່ນ້ອງເວົ້າຜິດ. ກໍຂໍໂທດ FC ຫຼາຍໆ ຂໍໂທດຂໍອະໄພຫຼາຍໆ ໂດຍ ທີ່ນ້ອງນ້ອຍເວົ້າຜິດລົງໄປ. ໂດຍ. ເນາະ ທີ່ບ້ານທີ່ເຮືອນນ້ອງນ້ອຍຄືງຽບໆແທ້ເດ້ມື້ນີ້. ມື້ນີ້ເປັນມື້ບຸນເນາະ ກອງເຂົ້າບ້ານນ້ອງນ້ອຍນະພີ່ນ້ອງເອີຍ. ແຕ່ວ່າຄືເປັນຊົງງຽບໆແທ້ລະເນາະ ມື້ແຕ່ເກົ່າລົດເຕັມຢູ່ເດ້ພີ່ນ້ອງ. ພີ່ນ້ອງເອີຍເນາະ ຈັ່ງໃດທາງພໍ່ຕ້າເອງກໍຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ພຸ້ນ ກຳລັງເວົ້າວ່າງຽບມາແລ້ວນ້ອງນິວພີ່ນ້ອງເອີຍ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າເນາະພີ່ນ້ອງເນາະ. ນີ້ກໍແດດແດດພີ່ນ້ອງ ສ່ວນນ້ອງນ້ອຍເພິ່ນກໍຢູ່ໄຮ່ຢູ່ນາຄືເກົ່າແຫຼະ ບຸນກໍຢ້ານເຖົ້າແມ່ເພິ່ນລະເຂົ້າໄປ. ກຳລັງຊິວ່າ ໂອ້ຍ ຄືງຽບໆແທ້ເນາະວ່າ. ໄດ້ມືກ້ອງມານຳບໍ່ມື້ນີ້? ໂດຍ ສະບາຍດີເດີເນາະ. ໂດຍ ນ້ອງຊາຍບໍ່ ຫຼືໃຜ? ນ້ອງຊາຍໃນບ້ານ. ມານຳ. ຕ່າງໄດ້ວຽກໄດ້ງານເພິ່ນວ່າ. ຕ່າງມາເບິ່ງເນາະ ແລ້ວກໍຮຽນຮູ້ນຳໃນອະນາຄົດຕໍ່ໄປ ເວົ້າບໍ່ແນ່ເດ້ ເປີດຊ່ອງເຮັດລະ. ເພິ່ນເຮັດເປັນຊ່ອງອັນນີ້ເອງກໍໄດ້. ຮຽນໄປນຳກັນ ພໍໄດ້ອາຊີບ. ແມ່ນ ບ້ານເຮົາຈັກເຮັດສັງ. ໄປຊະ ດຽວເຂົາຫານ້ອງເພິ່ນກ່ອນ. ຫາແຕ່ມາບໍ່ເຈົ້າກະ? ຫາມາ ມີແຕ່ອ້າຍຍາວກັບບ່າວນິວ ບໍ່ແມ່ນ ນ້ອງພັດໄຊ. ອີຫຍັງຫັ້ນນະ? ໂອ້ຍ ຍຳ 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 ມາສູ່ເພິ່ນກິນກ່ອນ. ໂດຍ ໂດຍ ໂດ ຍ. ເອີ້ຍ ນຶກວ່າ ໂອ້ຍ ເປັນຫວັດເປັນໄຂ້ ໂຊງໂລງໂຊງເລງ ພີ່ນ້ອງເນາະ ຫຼາຍມື້ແລ້ວ ບໍ່ເຊົາຢູ່ເດນີ້ ວ່າໄຂ້ອີ່ຫຼີກໍບໍ່ໄຂ້ດອກ. ຢາກເຂົ້າປຸ້ນເດ້. ເວົ້າແນວໃດ ຖ້າວ່າເອົາເຂົ້າປຸ້ນໄວ້ມື້ໜ້າ ເຮີ. ຕາມຄຳສັນຍາ. ໂອ້ ກິນນຳກັນໄດ້ນ້ອງນ້ອຍເອີຍ. ແຕ່ວ່າ ໂອ້ ກິນໄດ້ເນາະ ແຕ່ວ່າບໍ່ແມ່ນ ຂອບໃຈເດີ ນັ້ນພຸ້ນແຫຼະ ມື້ເມຍມາພຸ້ນແຫຼະ ຈັ່ງຊິເຮັດໄປນະ ມາຊ່ຳກິນກໍໃສ່ຖ້ວຍກໍສູ່ກັນກິນເລີຍ. ກິນກັນເນາະ. ເອົາ ຢືມກໍຢືມເລີຍເຮີ້ຍ ໃສ່ຖ້ວຍບໍ່? ເອົາໄມ້ຖູກ່ອນ. ໄມ້ຖູກ່ອນ. ພີ່ນ້ອງເນາະ ວ່າລົງກາງ ກິນຢູ່ໃສ? ກິນຢູ່ຕາລາງ. ແມ່ເອີ້ນຜູ້ບ່າວມາກິນນຳ. ເອີ້ນນ້ອງນິວກິນນຳແຫຼະ ນະ ສາດກັນນະ. ຮະ ຍັງເຮີ້ຍ ຂະໜົມ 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 ຂະໜົມປະສົມ ປະສົມ. ມື້ນີ້ມີງານບຸນຊົນກັນພີ່ນ້ອງເນາະ ກໍເລີຍບໍ່ໄດ້ເຮັດຕາມທີ່ວ່າ ເພາະວ່າມື້ນີ້ບຸນບ້ານນ້ອງນ້ອຍ ແລ້ວກະບຸນບ້ານບ່າວຕ້າພີ່ນ້ອງເນາະ ມັນມື້ດຽວກັນ. ເອົາຖ້າແມ່ເຂົ້າໄປບ້ານບໍ່? ນີ້ໄມນີ້ ເພິ່ນໄດ້ຍິນເນາະ. ເອົາອ້າຍຍາວກັບບ່າວພັດໄຊອອກໄປແລ້ວພີ່ນ້ອງເອີຍ ໄປຫາລົງຄລິບຢູ່ນີ້ ມັນສັນຍານບໍ່ຄ່ອຍແຮງ ໝາກສົ້ມສ່ຽວ ສົ້ມສ່ຽວ ຢາກອອກປາດ ເບິ່ງໄດ້ໄປກິນ. ໂອ້ ຊິໄປສວດຖ້ວຍບໍ່? ເບິ່ງຄືໜ້ອຍຢູ່ເດ້ ແຕ່ຖ້ວຍໜຶ່ງພຸ້ນແຫຼະນະ. ແມ່ນເດ້ ພຸ້ນ. ມັນບໍ່ແມ່ນຍຳວຸ້ນເສັ້ນເນາະພີ່ນ້ອງເນາະ ເພາະວ່າບາງຄົນ ລູກຄ້າບາງຄົນເພິ່ນກໍຢາກໃຫ້ລວກຫັ້ນນະ ເພາະວ່າຄັນຍຳວຸ້ນເສັ້ນນະ ເປັນຫຍັງເຂົາເຈົ້າຄືລວກ ເພາະວ່າເຮົາລວກວຸ້ນເສັ້ນເດ້ພີ່ນ້ອງເນາະ. ໄປ ກິນເອົາແຫຼະ ກິນຢູ່ໄດ້. ອ້າຍຫວຽດ ແມ່ນບໍ່ ອ້າຍຫວຽດ? ອ້າຍຫວຽດ ແມ່ນແລ້ວ ເພິ່ນຊວນລົງມາກິນນີ້ໄດ໋ ເພິ່ນວ່າ. ລອງກິນບໍ່? ກິນນຳກັນນີ້ມັນຈັ່ງແຊບ. ກິນນຳກັນແລ້ວເນາະ ກິນກ່ອນເດ້ຈ້ະ. ຢືນກິນບໍ່? ມື້ໜ້າກ່ອນພີ່ນ້ອງເນາະ ຈັ່ງເຮັດໃໝ່. ມີຫຍັງຕອດເຮົາ? ນະເນາະ ຕອດມື້ອື່ນກໍບໍ່ຕອດໄດ໋. ມາ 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 ເຂົາເອີ້ນ ອີຫຍັງກໍ ແມ່ນຫຍັງວະ ເຫັດເນາະ ເຫັດຫຍັງວະຕົວນີ້ວະ? ເຫັດຫຍັງ? ຄັບ ແຊບຢູ່ບໍ່? ຄັບ ໃຫ້ໝາກຫຍັງ? ໝາກດິບ. ມັນຄືກິນຜູ້ດຽວເບິດບໍ່ເນາະ? ຈັກ ບໍ່ຮູ້. ລາວກິນຫຼາຍ. ຫາຢາກກິນເຂົ້າມື້ກີ້ນີ້ ແລ້ວກໍກິນນ້ຳ. ບໍ່ເລື່ອງເລີຍ. ບໍ່ ບໍ່ເລື່ອງຫຼອກ. ເປັນສອງຄົນເນາະ. ໄດ້ຕັດຄລິບຢູ່ ມີຜູ້ບ່າວມາເພີ່ມໄດ້ບໍ່ ຫຼືວ່າມາແຕ່ບ້ານນີ້ບໍ່? ບໍ່. ມື້ນີ້ລາວເອົານ້ອງມາ ແປກແທ້ນ້ອງນ້ອຍວ່າ ຊ່ວງນີ້ມີແຕ່ຜູ້ເອົາບໍລິການມານຳ. ຍຳ FC ເພິ່ນຍັງວ່າໃຫ້ຢູ່ເນາະ. ໂດນ ໂດນບໍ່ວານ? ໂດນແລ້ວ. ໂດນບໍ່? ໄປເວົ້າຫຍອກໃຜວານ? ເວົ້າຫຍອກບ່າວນິວ ເພິ່ນບໍ່ມາເດ້ ເຮົາກໍເວົ້າຫຍອກ. ແຕ່ວ່າ FC ກໍເຂົ້າໃຈຜິດຫັ້ນນະ ກໍແມ່ນຢູ່ດອກ. ເພິ່ນກໍຄິດວ່າມັນອີ່ຫຼີ ແມ່ນອີ່ຫຼີ. ອັນນີ້ກໍບໍ່ຮູ້ແລ້ວເນາະ ບໍ່ຮູ້ແລ້ວພີ່ນ້ອງເນາະ. ອັນນີ້ແຫຼະບັນຫາຂອງຜູ້ບ່າວຜູ້ສາວຢູ່. ແຕ່ວ່າຄືສ່ວນຕົວບ່າວຕ້າເນາະ ສ່ວນຕົວບ່າວຕ້ານີ້ ກໍພໍຮູ້ຢູ່ດອກພີ່ນ້ອງເນາະ. ທີມງານທີ່ເຂົ້າມາຊີ້ນະວ່າ ໃນການເວົ້າການຖ່າຍກັນນະ ຕ້ອງການອີ່ຫຍັງພີ່ນ້ອງເນາະ ກໍຕ້ອງການເພື່ອໃຫ້ມັນມີສີສັນໃນຄລິບຊື່ໆດອກພີ່ນ້ອງເອີຍ. ໂດຍ. ກໍບໍ່ໄດ້ແບບວ່າ ໂອ້ ຊິໄປແບບ ຈິງຈັງອີ່ຫຼີເນາະ ຫາຜູ້ບ່າວຜູ້ສາວໃຫ້ຜູ້ນັ້ນຜູ້ນີ້ຂະໜາດນັ້ນດອກ. ໂດຍ. ຄືໃຫ້ເຂົ້າໃຈວ່າ ຖ້າເຮົານັ່ງແບບ ໄດ້ຊື່ ມັນກໍ ບໍ່ມີສີສັນ ມັນບໍ່ມີສີສັນພີ່ນ້ອງເນາະ. ຖ້າວ່າຊິຊວນນ້ອງເພິ່ນເຮັດວຽກ ຈັກຊິຊວນນ້ອງເພິ່ນເຮັດວຽກຫຍັງຫັ້ນນະ. ດຳນາກໍບໍ່ແມ່ນ ຫົດໝາກໂມມັນກໍຕ້ອງຕອນແລງໆ ຄ່ຳໆ ພຸ້ນຊີ້ນະ. ຊັ້ນກໍຕອນເຊົ້າ ຫົດແຕ່ເຊົ້າ ມັນຈັ່ງບໍ່ແດດ ພີ່ນ້ອງເອີຍ. ຖ້າຊິໄປຊ່ວງແດດໆ ຊີ້ນະ ມັນກໍແດດ ມັນຊິເຮັດຫຍັງຫັ້ນນະ ກໍເລີຍ ເວົ້າຫຼິ້ນເວົ້າຫົວ ກໍເວົ້າຫຼິ້ນເວົ້າຫົວກັນໄປຊີ້ແຫຼະ ເພາະວ່ານ້ອງເພິ່ນກໍຜູ້ສາວບາດນີ້. ໂດຍ. ສ່ວນຜູ້ອື່ນກໍບໍ່ໄດ້ເວົ້າຕ້ອຍໃຜດອກ ສ່ວນນ້ອງ ອັນນີ້ ນ້ອງນິວເນາະ ນ້ອງນິວລາວເປັນຜູ້ບ່າວ ບັດອີກຢ່າງຊຸມເພິ່ນບັດເຄີຍເວົ້າຫຍອກກັນແຕ່ແລກໆ ພຸ້ນເນາະ. ໂດຍ ແມ່ນແຫຼະ. ແລ້ວກໍເວົ້າຫຍອກກັນເລີຍພີ່ນ້ອງເອີຍ. ແຕ່ວານນີ້ລະຈົ່ມຫາເພິ່ນບໍ່ວານ? ໂດຍ. ກໍບໍ່ໄດ້ຄິດອີ່ຫຍັງດອກນະ ຄິດກໍເປັນອ້າຍເປັນລຸງ. ລອງເລົ່າໃຫ້ອ້າຍຟັງຢູ່ ເພິ່ນເວົ້າຈັ່ງໃດ? ເວົ້າ ເຮົານີ້ ເອົາວ່າ ອັນ ຕອນທຳອິດກະ ອັນ ຊື້ຜ້າກັນແຕະນີ້ແຫຼະ. ບ່າວໄລ່ບໍ່ ບ່າວໄລ່ວ່າ ຄືໃຫ້ບ່າວນິວຊື້ມາໃຫ້ ເຮົາວ່າ ບໍ່ໄດ້ ບໍ່ໄດ້ເປັນບ່າວນິວ ເຮົາວ່າຊິໄດ້ເວົ້າຫຍອກເດ້ ເພິ່ນບໍ່ໄດ້ຫາມາເດ້ມື້ນັ້ນເດ້. ສ າວກໍວ່າ ອ້າວ ເປັນຫຍັງຄືຄຸຍກັນຢູ່? ໃຫ້ວ່າເພິ່ນບອກ ເພິ່ນຫາບອກແຟນເຮົາຖິ້ມແລ້ວ. ເຈົ້າຊິແຫຼະ ແມ່ນດີບໍ່? ເພິ່ນວ່າແມ່ນ. ແຕ່ທີ່ຈິງແລ້ວກໍບໍ່ໄດ້ບອກດອກ. ຄືເວົ້າຫຍອກເນາະ. ໂດຍ. ແຕ່ວ່າຜູ້ເພິ່ນເບິ່ງ ບາງຄົນເພິ່ນກໍ ເຂົ້າໃຈຜິດ. ເພິ່ນກໍບໍ່ຮູ້ເດ້. ໂດຍ. ຄືນ້ອງກັບຊຸມອ້າຍຜູ້ຖ່າຍນີ້ຮູ້ຢູ່ວ່າ ອັນຈັ່ງຊີ້ຈັ່ງຊີ້ຊີ້ນະ. ໂດຍ. ຮູ້ຢູ່ດອກພີ່ນ້ອງເນາະ. ບັດນີ້ຄືເລື່ອງຜູ້ນັ້ນມາຜູ້ນີ້ມາ ຄືຜູ້ນັ້ນກະເຫັນນ້ອງພັດໄຊເນາະ ລາວກໍເອົາຜູ້ສາວມາ ກໍບໍ່ແມ່ນວ່າຫຶງວ່າຫວງໃດພີ່ນ້ອງເນາະ. ເພິ່ນຮູ້ຢູ່ແລ້ວວ່າງານຢູ່ເຮົາມັນເປັນແບບໃດ ກໍຄືຖ່າຍຄລິບພີ່ນ້ອງ. ໂດຍ. ເຂົາບໍ່ມາຫານ້ອງນ້ອຍ ກັບຜູ້ອື່ນ ກັບຜູ້ສາວກໍມີກັນ ຜູ້ອື່ນກັບຜູ້ຍິງກໍມີກັນ. ໂດຍ. ແຕ່ວ່າແບບເພິ່ນກໍຢາກເຫັນນະ ນ້ອງນ້ອຍລາວຢູ່ໃສ ລາວແບບໃດ ຖ້າວ່າເຖິງຊ່ວງເພິ່ນຢາກມານຳ ຫຼືວ່າຕ່າງຢາກມາຫຼິ້ນມາຫຍັງຊີ້ນະ ກໍມາພີ່ນ້ອງເນາະ. ກໍບໍ່ໄດ້ແມ່ນວ່າຊິມາແບບຫວງມາຮ້າຍມາແບບຫຍັງບໍ່ໄດ້. ໂດຍ. ພີ່ນ້ອງເນາະ. ເພິ່ນຢາກມາຫຼິ້ນມາເບິ່ງຊີ້ນະ. ຢາກອອກເປີດຫູເປີດຕາ ບາງຄົນກໍບໍ່ເຄີຍ ໂດຍ ອອກໄປນະພີ່ນ້ອງເນາະ. ໂດຍ. ໂອ້ຍ ຢູ່ບ້ານໃດ ເປັນຊັ້ນເປັນຊີ້ ເຂົ້າມາພີ່ນ້ອງເນາະ. ໂອ້ຍເນາະ ມາຫານ້ອງນ້ອຍ ຄົນກໍ ໂອ້ຍ ເມຍມາຫວງບໍ່ ຫຼືວ່າຜູ້ສາວມາຫວງບໍ່ ຈັ່ງຊີ້ບໍ່ ພີ່ນ້ອງເນາະ. ບໍ່ຮູ້ກັນເນາະ ເຮັດຢູທູບມານີ້ກໍ 3-4 ປີແລ້ວພີ່ນ້ອງ. ນັ້ນແຕ່ຜູ້ບໍ່ທັນມີລູກມີເມຍແຫຼະ ນັ້ນແຕ່ຜູ້ສາວຮ້າຍພີ່ນ້ອງເນາະ. ຫຼືວ່າຜູ້ບໍ່ທັນມີລູກມີຜົວແລ້ວ ຢ້ານຜູ້ບ່າວຮ້າຍ ຫຍອກຫຼາຍ. ແຕ່ກໍອ້າວເນາະ ເຂົ້າໃຈນ້ອງເພິ່ນແດ່ເດີພີ່ນ້ອງເດີ. ໂດຍ. ຄິ້ວຫຍຸ້ງຢູ່ເນາະ. ຄິ້ວຫຍຸ້ງຫຼາຍເຕີບຢູ່. ເພິ່ນວ່າຈັ່ງໃດ ຄືວ່າຄິ້ວຫຍຸ້ງຂະໜາດນັ້ນ? ບໍ່ຮູ້ແຫຼະ. ໂອ້ຍ ໄປຫາຫຍອກຜູ້ບ່າວເຂົາແລ້ວນີ້ບໍ່? ຖາມລາວແລ້ວບໍ່? ລາວມີຜູ້ສາວຢູ່ບໍ່? ບໍ່ໄດ້ຖາມ. ບໍ່ໄດ້ຖາມ. ມີກໍເຂົາເຈົ້າບໍ່ບອກເລີຍເນາະ. ທາງນ້ອງພັດໄຊເຫັນແລ້ວເນາະ? ໂດຍ ເຫັນແລ້ວ. ງາມໃດ໋ສາວລາວ. ງາມແລ້ວເນາະ ລາວຈັ່ງມັກງາມລາວນະ. ງາມໃຜງາມມັນແຫຼະ. ໂດຍ. ເອົ້າ ໃຫ້ຖາມຕົງໆເລີຍ. ໂດຍ. ທີມງານເຂົາມາຖ່າຍຄລິບ ນ້ອງແຕ່ລະຄົນນີ້ ຮູ້ຈັກກ່ຽວກັບເພິ່ນຢູ່ບໍ່ວ່າໃຜແດ່ມີຄອບຄົວ ໃຜແດ່ບໍ່ມີນີ້ນະ? ເຮົາບາງຄົນກໍຮູ້ຢູ່ ພໍຮູ້ຢູ່ ບາງຄົນ ແຕ່ລະຄົນກະ ຄົນມີເມຍກັບຄົນບໍ່ມີເມຍມັນກໍຊິແຕກຕ່າງກັນຫຼາຍຢູ່. ໂດຍ. ແຕ່ເຮົາກະເວົ້າຫຼິ້ນເວົ້າຫົວເວົ້າຫຍອກເວົ້າແຊວເພິ່ນຊື່ໆ. ແມ່ນ. ພໍມີສີສັນ. ທີມອ້າຍໃຜແດ່ມີເມຍ? ນຳເບິ່ງອອກ. ຈັກ ບໍ່ຮູ້ຊື່ເຈົ້າ. ບອກມາໂລດ ຊື່ ຄ້າຍໆ ໃຜແດ່ມີ ມີບໍ່ມີ? ອັນນີ້ແລ້ວ ມີແລ້ວນີ້. ມີແລ້ວ ແລ້ວກະ ອັນນີ້ ທີມອ້າຍ. ບໍ່ແມ່ນເຂົາບ່າວຍາວບໍ່? ບໍ່ແຫຼະ ມີບ່າວຈິດ ບ່າວແສນ ບ່າວຄຳ ບ່າວຫວຽດ ບ່າວບຸນເຜີຍ ບ່າວສາລີ ອ້າຍນີ້. ເບິ່ງອ້າຍອັນນັ້ນ ອ້າຍຫຍັງກໍ? ອ້າຍໃຜ? ອ້າຍນີ້ນະ. ຜົມຈອກນະ? ບໍ່. ໃສ່ໝວກນະ? ມີບໍ່? ຄືເບິ່ງຍັງບໍ່ມີດອກ. ຍັງບໍ່ມີບໍ່? ແມ່ນບໍ່? ຖ້າຖາມລາວເບິ່ງ ບັດລາວມາ ບ່າວຈິດນັ້ນແຫຼະ ແຕ່ມັກໃສ່ໝວກ ໃສ່ບໍ່ມື້ນັ້ນລະຫວາ? ບ່າວຈິດ. ຖ້າຖາມລາວເດີ ມີແລ້ວບໍ່ບ່າວຈິດ? ຢ່າໄດ້ຊະນະເມຍລາວຕີນຕາລາວແຫຼະ. ຖ້າມີແລ້ວມາບອກນ້ອງນ້ອຍແດ່. ກະມີເບິດທຸກຄົນແຫຼະພີ່ນ້ອງເນາະ. ໂດຍ. ມີເບິດທຸກຄົນແຫຼະ. ແນ່ຜູ້ບ່າວເທົ່າສອງຄົນນີ້ແຫຼະ ຄືອັນອ້າຍເວົ້າເຂົ້າມາແລກໆ ບາບີ້ ກັບບ່າວນິວ. ທີ່ເຫຼືອມີແລ້ວເນາະ ລູກນ້ອຍຫ້ອຍກະຕ່າເບິດແລ້ວພີ່ນ້ອງ. ໂດຍ. ບາງຄົນກະມີຜູ້ສາວແລ້ວນະ. ຊິບໍ່ກ້າເວົ້າຫຍອກນ້ອງນ້ອຍເພິ່ນແດ່ ຖ້າຢ້ານ FC ຮ້າຍ. ເພາະວ່າຈົນບໍ່ໄດ້ອາບນ້ຳແລ້ວ ຄືນນອນຄືນເຫິງເຕີບວ່າ ຈົນຄິ້ວຫຍຸ້ງແລ້ວ. ຄິ້ວຫຍຸ້ງເດ້. ວ່າຢູ່ ເຮົາກໍວ່າຊິ FC ບໍ່ເຂົ້າໃຈຜິດຫັ້ນນະ. ເກົ່ານ້ອງນ້ອຍລາວຄືເວົ້າເປັນແທ້ວ່າ. ມື້ນີ້ຄືຢາກຫຍຸ້ງໆ ຖາມກ່ອນໄດ້ພີ່ນ້ອງ ກ່ອນຊິຖ່າຍຄລິບ ເປັນຫຍັງເອີຍວະ ໂອ້ຍ ວ່າ FC ຮ້າຍເຮົາລະວະ. ເຈົ້າກິນຫຼາຍ FC ກໍເວົ້າອີກ. ເວົ້າອີກວ່າ ໂອ້ຍ ເອົາມາກິນເນາະ. ເອົາມາແລ້ວບໍ່ກິນແລ້ວ ອຸກໃຈປະຕະ. ຊິບໍ່ຊື້ມາໃຫ້ຈັກເທື່ອເລີຍເນາະ. ເຮັດເອງເນາະ ບໍ່ໄດ້ຊື້ໃດ. ເພາະວ່າມື້ໜ້ານັ້ນ ຄັນແມ່ນ້ອງມິນນີ້ເພິ່ນມານຳ ຢາກຊື້ຍຳສະຫຼັດອັນ ພີ່ນ້ອງເນາະ ສະຫຼັດມາຍຳ ແຕ່ວ່າຕ້ອງຖືກມື້ຫຼາຍໆຄົນແດ່ໄດ໋ ແຊບອະ. ໂດຍ. ເດ້ ສອງຄົນກິນບໍ່ຄັກປານໃດ ຜູ້ນັ້ນຈັບ ຜູ້ນີ້ສົດແລ້ວ ແຊບໄດ໋ບາດ ຍາດກັນ ຍາດກັນເດ້. ກໍຂໍອະນຸຍາດນຳພີ່ນ້ອງເນາະ ຂໍອະນຸຍາດປຽບທຽບດ້ວຍສັດ ສັງເກດເບິ່ງໂລດໝູນີ້ ຖ້າມັນຫຼາຍໂຕນີ້ ນ້ຳເກາະ ໂຕດຽວນີ້ ປາດ ດູດກິນນ້ຳເຈົ້າ ນັ້ນແຫຼະ ຫຼາຍໂຕນີ້ກັນນະ ຍາດກັນ ນີ້ກັນ ເຮົາກໍຫຼາຍຄົນ ປາໂທ້ ແກງໜໍ່ໄມ້ກໍໝໍ້ໃຫຍ່ກໍເບິດ. ນີ້ກໍສອງຄົນນີ້ຈັກປານໃດ. ເອົາເພີ່ມອີກຈັກສອງຄົນນີ້ເນາະ. ໂອ້ ມັນຊິເຄິ່ງທ້ອງແລ້ວ ກິນໄປກິນມາກໍ ເອົາເບຍກໍບໍ່ກິນ. ເອີ ຫຸ່ນບໍ່? ຢ້ານລາວ ຢ້ານອ້ວນ. ໃນບ້ານກໍມີຄົນເວົ້າໃສ່ຢູ່ບໍ່ເນາະ? ເວົ້າໃສ່ແບບໃດ? ເອົາ ຢ້ານແບບເຫັນຊຸມອ້າຍມາຊັ້ນຊິ. ບໍ່. ຢ້ານວ່າເນາະ ຕາມໄວ້ກ່ອນເດີ ບ່າວຕ້າເນາະ. ເພາະວ່າ ແຕ່ວ່າຜູ້ໃດເວົ້າແລ້ວມີດຣາມາກໍບໍ່ຢາກກ້າເວົ້າປານໃດແຫຼະ ພີ່ນ້ອງເອີຍ. ໂດຍ. ກໍອາໄສ FC ນັ້ນຫຼັກໆກໍໄດ້. ນ້ອງມະລິໂດນ FC ເວົ້າວ່າລາວເປັນເສືອຍິ້ມຍາກ ລາວຍັງຫງອຍ. ກະຊ່ວງນີ້ກະບອກນ້ອງເພິ່ນຢູ່ ພີ່ນ້ອງເນາະ ຫຼັງກ້ອງຫຼັງຫຍັງກະບອກຢູ່ ເອີເນາະ ແບບນັ້ນແບບນີ້ຊີ້ນະ ນ້ອງລາວກະເວົ້ານຳຢູ່ ເພາະບາງຄົນກະອາຍ ແລ້ວກະບໍ່ກ້າສະແດງອອກຊີ້ນະ. ໂດຍ. ກະດີໃຈຢູ່ພີ່ນ້ອງເນາະ ແຕ່ກະບໍ່ເປັນແບບວ່າຂອບໃຈ ແລ້ວກະບໍ່ເປັນແບບວ່າ ມັນກະຕືລືລົ້ນຊີ້ນະ ແບບວ່າ ໂອ້ຍ ຂ້ອຍເຫັນເຈົ້າມາ ຂ້ອຍດີໃຈຢູ່ດຽວນີ້ ແຕ່ເຮົາບໍ່ກ້າເວົ້າ. ເອີ ແຕ່ວ່າຈັກຂ້ອຍຊິເຮັດແບບໃດອອກມາຊີ້ນະ ຊິສະແດງແບບໃດຊີ້ນະ. ຄົນເຮົາກະບໍ່ຄືກັນເນາະ. ອັນນີ້ຄືໃນມຸມມອງຂອງນ້ອງມະລິເນາະ ລາວເວົ້າໃຫ້ຟັງ. ບັດນີ້ນ້ອງນ້ອຍລາວກະແບບເປັນກັນເອງ ນ້ອງນ້ອຍນີ້ ຜູ້ໃດມາກະລາວກະຫຼິ້ນນຳໄດ້ເບິດພີ່ນ້ອງເນາະ. ກະມີສີສັນອີກແບບພີ່ນ້ອງເອີຍ. ນ້ອງມະລິບັດນິ່ງໆ ບ່າວຕ້າກະເຂົ້າອ່ານເບິ່ງດູພີ່ນ້ອງເນາະ FC ເພິ່ນເມັ້ນຈັ່ງໃດຈັ່ງໃດຊີ້ນະ ພຽງແຕ່ວ່າກະບໍ່ໄດ້ຕອບພີ່ນ້ອງເອີຍເນາະ ບາງຄັ້ງບາງຄາວກະບໍ່ໄດ້ຕອບ. ກະຂໍໂທດຂໍອະໄພນຳຫຼາຍໆ. ນີ້ແຫຼະ ມີແຕ່ພຸ້ນແຫຼະ ພໍ່ຊ່າງເພິ່ນມາພຸ້ນແຫຼະ ຈັ່ງຊິມີແນວເຮັດພີ່ນ້ອງເນາະ. ໂດຍ. ຈັບນີ້ຈັບຫັ້ນ ໂດຍ ບໍ່ ຫຼືວ່າເຮັດນັ້ນເຮັດນີ້ຊ່ອຍບໍ່. ເວົ້າຫຼັກໆ ກະຈັກຊິຊວນນ້ອງເພິ່ນເຮັດຫຍັງພີ່ນ້ອງເອີຍ. ເຮັດກະຊິເຮັດໄປ ອັນນັ້ນກະແດດ. ແຕ່ເວົ້າວ່າປູກຜັກ ນ້ອງເພິ່ນກະປູກແລ້ວແຫຼະ. ຫົດໝາກພິກໝາກພາຍ ມັນກະ ເອົາຫົດແລ້ວມື້ເຊົ້າ. ໂອ້ຍ ມາແຕ່ເຊົ້າ ພື້ນກັນນະ ກອງເຈັງເພງທີ່ເຂົາຊິໃຫ້ສີນກໍໄດ້ເນາະ. ກໍເລີຍນີ້ແຫຼະພີ່ນ້ອງເນາະ ມາອັບເດດຖາມຂ່າວຖາມຄາວກັນນີ້ແຫຼະ. ໂດຍ. FC ຜູ້ເພິ່ນຮັກເພິ່ນແພງ ຜູ້ເພິ່ນອັນນີ້ເພິ່ນກະຢາກໃຫ້ເຂົ້າມາດຸໆຢູ່. ໂດຍ. ພໍໄດ້ເບິ່ງຊີ້ນະ ກະແມ່ນຢູ່ວ່າ ໂອ້ ບ່າວຕ້າບໍ່ເຂົ້າມາ ຄືມີຄົນອື່ນເຂົ້າມາຢູ່ພີ່ນ້ອງເນາະ. ແຕ່ວ່າມັນກະເປັນຊ່ອງຢູທູບຂອງໃຜຂອງມັນຊີ້ນະ ພີ່ນ້ອງເອີຍເນາະ. ໂດຍ. ຜູ້ໃດເຂົ້າມາກະໄດ້ຄລິບ ເອີ ນົກ ໂອ້ ກີ້ວ່າແຫຼວ ລົກເອົາໄກ່ນະພີ່ນ້ອງ ປະເວີມໂລດ ໃບກຸ້ງ. ກະຈັ່ງໃດ ຢ່າຟ້າວເປີດ ຢ່າຟ້າວເບື່ອເດີເນາະ. ໂດຍ. ສ່ວນຫ້ອງນ້ຳນີ້ກະພໍ່ຊ່າງເພິ່ນວ່າມື້ໃດເພິ່ນຊິມາ ຫຼືວ່າ ຍັງບໍ່ຮູ້. ເອີ ເພິ່ນຍັງມີຄິວຫຼາຍພຸ້ນ ສອງບ່ອນບໍ່. ຈາກທີ່ຮູ້ນີ້ກະ ນີ້ກະຄືເຮືອນນ້ອງອຶ່ງນ້ອງຕັນເນາະ. ເຮືອນນ້ອງອຶ່ງນ້ອງຕັນ ພີ່ນ້ອງເອີຍ ໂຄງຂຶ້ນຫຍັງຮຽບຮ້ອຍແຫຼະ ສັງກະສີກັບຝາບໍ່ ຍັງແອ້ມຝາແຫຼະພີ່ນ້ອງ. ແຕ່ມື້ນີ້ກະຍັງຊິແລ່ນເຂົ້າໄປຫັ້ນຢູ່ພີ່ນ້ອງເອີຍ ຍັງຊິແລ່ນເຂົ້າໄປເບິ່ງຢູ່ເນາະ ເປັນແນວໃດ. ແລ້ວກະມີທາງບ່າວແກ້ວ ກໍຄືວ່າຊິຫາທາງພໍ່ຊ່າງໄປເຂົ້າພາຍໃຜອີກບຸ ບໍ່ຈັກພີ່ນ້ອງ. ມານີ້ກໍຫົວມີດອກໝູ່ສອງທິດສາມທິດ ແຕ່ວ່າລາວໄດ້ນ້ອງບຸນທະວີມາຊ່ອຍບໍ່? ເຄີຍເຫັນແລ້ວບໍ່ນ້ອງບຸນທະວີ? ເຄີຍເຫັນແລ້ວ. ເຄີຍເຫັນໃນຄລິບບໍ່ ຫຼືວ່າເຄີຍເຫັນຕົວຈິງ? ເພິ່ນມາມື້ນັ້ນແມ່ນບອກກັບບ່າວພັດໄຊ. ເອີ ແມ່ນແຫຼະ. ຜູ້ນັ້ນກໍຍັງໂສດແຫຼະຜູ້ນັ້ນ. ຢອກໂລດຜູ້ນັ້ນ. ເຮົາຢອກ ເວົ້າຫຼິ້ນກະເພິ່ນອາຍແລ້ວ ຜູ້ນັ້ນແຫຼະ ອາຍ ຍັງນ້ອຍເນາະ. ອາຍແລ້ວ. ເຈົ້າລຸ້ນເອື້ອຍເນາະ. ໂດຍ. ເຈົ້າເທົ່າໃດກໍລືມລະ? 15. 15 ໂດຍ ກໍຖືວ່າລຸ້ນດຽວກັນຈ້ະ. ລາວ 14 ບະ? ເອີ ໂອ້ຍ ໄຂ່ເປັດໄຂ່ໄກ່ບໍ່ເປັນຫຍັງ. ບໍ່ເປັນຫຍັງ. ຄືຢູ່ນ້ອງນ້ອຍ. ເອົາ ກະເທີນໄດ້ເວົ້າເລື່ອງຜູ້ບ່າວແລ້ວ ຖາມກ່ອນໜ້ອຍໜຶ່ງ ຢ່າເວົ້າຮ້າຍນະພີ່ນ້ອງ. ສະເປັກນ້ອງນ້ອຍຄົນແນວໃດ? ເຮົາບໍ? ຄົນມີອາຍຸບໍ ຫຼືວ່າແບບ ຄົນມີອາຍຸ. ຄົນມີອາຍຸ. ເອີ ອາຍຸກ່ອນ. ເຈ້ຍດຳ ດຳສູງຂາວ ບຶກລຶ້ມບຶກ. ຄົນສູງລຸ້ນເຮົາໜ້ອຍໜຶ່ງ ແບບຂາວ. ມັກຄົນຂາວ. ອວບໆໜ້ອຍໜຶ່ງ. ອວບໆໜ້ອຍໜຶ່ງ. ເອີ ໂອ້ຍ ບ່າວສາລີບັດອຶມໆເກີນໄປແລ້ວເນາະ. ເອີ ຜູ້ໃດຢາກລົມນ້ອງນ້ອຍໄປຫາສີດໂຄລາເຈນນະ ຜິວຂາວມາກ່ອນເດີພີ່ນ້ອງເດີ. ຈະບໍ່ແປກເດ້ພີ່ນ້ອງເນາະ. ໂດຍ. ໃຜມັກມັນ. ສ່ວນຫຼາຍບ່າວຕ້າເຄີຍຖາມຜູ້ຍິງຜ່ານມານີ້ ລ້ວນແລ້ວແຕ່ມັກຜູ້ບ່າວອາຍຸຫຼາຍກວ່າ. ເປັນຫຍັງຈຶ່ງມັກຜູ້ບ່າວອາຍຸຫຼາຍກວ່າ? ເອົາບາດ ເວົ້າຖາມເລື່ອງຜູ້ບ່າວກໍຊິຖາມເລີຍຄັບພີ່ນ້ອງເນາະ. ໂດຍ ເຮັດໃຫ້ສຸດພຸ້ນເຖິງຊະ. ໂດຍ. ອ້າວ ອັນບາງຄົນກໍຜູ້ເພິ່ນໃຫຍ່ກວ່າເຮົາ ເພິ່ນຊິຮູ້ຈັກທຳມາຫາກິນ ເຮັດວຽກນັ້ນນີ້ນະ. ບາງທີເດັກນ້ອຍມັນກໍທຳມາຫາກິນເປັນເດ້. ກໍແມ່ນຢູ່. ແຕ່ວ່າສ່ວນຫຼາຍແມ່ນບໍ່? ໂດຍ. ເຮົາຕ້ອງ ເພິ່ນໃຫຍ່ກວ່າ ຕ້ອງເພິ່ນນຳໜ້າອີ່ຫຍັງ ມັນປະມານນີ້ແຫຼະ. ເພິ່ນໃຫຍ່ກວ່າເຮົາ. ຢ້ານວ່າ ໂອ້ຍ ເຂົາໃຫຍ່ກວ່າ ເຂົາມີປະສົບການຫຼາຍກວ່າໜ້ອຍ ເຂົາຕົວະນັ້ນນີ້ ບໍ່ໄດ້ຄິດບໍ່ຈຸດນະ? ບໍ່ເນາະ ມີແຕ່ເຂົາອາຍຸຫຼາຍກວ່າ ແລ້ວກະຄືຊິເປັນຫົວໜ້າຄອບຄົວໄດ້ດີ. ໂດຍ. ແລ້ວກະຄືຊິຮັກເຮົານຳແຮງເນາະ ເຮົານ້ອຍດີນະ ເຮົານ້ອຍ. ໂດຍ. ເຮົານ້ອຍກວ່າ ສ່ວນເຂົາອາຍຸຫຼາຍແລ້ວຊີ້ນະ. ໂດຍ. ຄວາມຄິດຂອງເພິ່ນໄດ໋ພີ່ນ້ອງເນາະ ຄວາມຄິດຂອງເພິ່ນກໍບໍ່ແປກບາດນີ້ ຜູ້ຊາຍກໍບໍ່ມີດອກ ຊິໄປຫາມັກຄົນເຖົ້າຄືກັນເນາະ. ແມ່ນ. ເອີ ອ່ະເນາະ ສ່ວນຫຼາຍຄົນອາຍຸມັກໄດ້ຜູ້ສາວສ່ຳນ້ອຍ ມັກໄດ້ເມຍງາມຊີ້ນະ. ເອີ ບາງຄົນກໍງາມບໍ່ງາມກໍ ບາງຄົນກໍບໍ່ມັກຄົນງາມ. ມັກຄົນດຸຂະຫຍັນ. ແລ້ວສຳລັບນ້ອງໜ້າຕານີ້ສຳຄັນບໍ່? ບໍ່. ບໍ່ສຳຄັນເນາະ. ບໍ່ສຳຄັນ. ຂໍພຽງແຕ່ວ່າແບບເບິ່ງແລ້ວແບບຊົງຜູ້ໃຫຍ່ນະ. ໂດຍ. ຊົງຜູ້ໃຫຍ່ ແລ້ວກໍຊົງແບບເປັນຕາແບບ ທຳມາຫາກິນ ທຳມາຫາກິນເປັນເນາະ. ໂດຍ. ຍິງກິໂກ້ກະປອມມານີ້ກໍບໍ່ເອົາອີກບໍ່ເຮີ້ຍ? ເອົາ ມັກ. ມັກບໍ່? ມັກແບບນະ ມັກຄົນຫາຢູ່ຫາກິນ ແລ້ວມັນໄດ້ມາຊິນອນເນາະ. ໄປພີ່ນ້ອງເອີຍ ຫາຂຸດກະປູກະແປ້ງ ແຕ່ວ່າອ້າຍວ່າມັກຄາວດຽວວ່າຊັ້ນນະ. ໂດຍ. ເຊື່ອບໍ່? ເປັນຈັ່ງໃດວ່າມັກຄາວດຽວ? ມັກຄາວດຽວ ແຕ່ວ່າບໍ່ມີເງິນກໍຜິດກັນກໍປະ. ເຮົາກໍຕ້ອງເບິ່ງກ່ອນ ບໍ່ແມ່ນຊິວ່າເພິ່ນດຸຕໍ່ອັນນັ້ນ ເພິ່ນເຮັດສະແດງຈັ່ງຊີ້ ເຮົາກໍບໍ່ເອົາເດ້. ສະເໝີຕົ້ນສະເໝີປາຍເດ້ຄົນເຮົາ. ສະເໝີຕົ້ນສະເໝີປາຍກໍ ສົມມຸດວ່າຄົນ 100 ນີ້ ບໍ່ກ້າ ບໍ່ກ້າເວົ້າ ກ້າເວົ້າຟັນທົງໂລດພີ່ນ້ອງເນາະ. ຊ່ຳດຸ ຫາຢູ່ຫາກິນນຳໄຮ່ນຳນາຊື່ໆນີ້ ບໍ່ຕ້າວ່າມີໂອກາດຊິຜິດກັນສູງ ກັບກວ່າຜູ້ທີ່ວ່າຫາເງິນເກັ່ງ ແລ້ວກະຍຸກນີ້ມັນຕ້ອງຫາເງິນເກັ່ງນຳເນາະ ແລ້ວກະຊື້ຢູ່ຊື້ກິນ ແລ້ວກະມື້ໃດວ່າງແລ້ວກະໄປຫາຢູ່ຫາກິນນຳ. ແຕ່ວ່າດຸແຕ່ນຳໄຮ່ນຳນາ ງົບໆງິບໆນີ້ ອ້າຍວ່າເຊື່ອວ່າມື້ໃດມື້ໜຶ່ງ ເຈົ້າບັດຕ້ອງຢາກປ່ຽນແບບ ຢາກເຂົ້າສັງຄົມນຳແດ່ ຢາກນັ້ນຢາກນີ້ ບັດ ໂອ້ຍ ວ່າຜົວເຮົາຈັ່ງຊີ້ ອ້າຍວ່າເຈົ້າຊິຜິດກັນອີກ. ເນາະ ແຕ່ວ່າພໍຮູ້ແລ້ວພີ່ນ້ອງເອີຍເນາະ. ໂດຍ ສະເປັກຂອງນ້ອງນ້ອຍເພິ່ນປະມານນີ້ ຄົນອາຍຸຫຼາຍ ແລ້ວກໍໃຫຍ່ກວ່າໜ້ອຍໜຶ່ງເນາະ ສູງກວ່າ. ໂດຍ. ແລ້ວກໍແບບມັກຄົນດຸໝັ່ນເນາະ. ເວົ້າງ່າຍໆ ຄືເຮົາລູກຊາວໄຮ່ຊາວນາກໍຕ້ອງການ ໂດຍ ຜູ້ທີ່ເຮັດໄຮ່ເຮັດນາເປັນນັ້ນແຫຼະ. ໂດຍ. ຜູ້ເຂົາຍອມຮັບເຮົາ ແບບສະຖານະເຮົາເປັນແບບໃດແບບໃດຊີ້ນະ. ແຕ່ເຂົາຊິບໍ່ຍອມຮັບເຈົ້າ ຍ້ອນຄ່າດອງຫັ້ນແຫຼະ ແພງກະດອກ. ຖ້າກະ 100,000 ບາດ ຄຳ 2 ບາດ ພີ່ນ້ອງເນາະ. ໂອ້ ຍ ເຮົາເວົ້າໄປຊື່ຫັ້ນແຫຼະ ເວົ້າໄປຊື່ເນາະ ແຕ່ລະເນາະ ແຕ່ບໍ່ໄດ້ດອກ ເປັນໄປບໍ່ໄດ້ດອກ. ໂດຍ. ນະ ຈັ່ງໃດກໍແລ້ວແຕ່ດອກພີ່ນ້ອງເນາະ ຍຸກນີ້ສະໄໝນີ້ມັນກະແພງໆກັນແດ່ແຫຼະພີ່ນ້ອງເອີຍ ໂດຍ ເນາະ. ລຸ້ນຊ່ວງປີບ່າວຕ້າແຕ່ງງານນັ້ນຍັງໄຄແດ່ ແຕ່ວ່າທອງບໍ່ຂຶ້ນແຮງສ່ຳນີ້ພີ່ນ້ອງເນາະ ແຕ່ກໍຂຶ້ນແຮງສຳລັບປີນັ້ນ 15 ລ້ານຕອນນັ້ນພີ່ນ້ອງເນາະ ຕໍ່ບາດ. ດຽວນີ້ 50 ລ້ານແລ້ວ ຫຼືວ່າ 40 ລ້ານແລ້ວ 40 ກວ່າລ້ານແລ້ວ ແຕ່ວ່າ 80,000 ມັນກໍຫ້ວຍ 50 ລ້ານແລ້ວພີ່ນ້ອງເນາະ. ປາດໂທ້ ແພງຂະໜາດ. ຄູ່ມື້ນີ້ 2 ບາດນີ້ ໂອ້ຍ ຕາດູດ. ລຸ້ນອ້າຍກໍ 2 ບາດຢູ່ ແຕ່ວ່າ ບໍ່ແພງ ເຂົ້າບາດໜຶ່ງເນາະ ຄ້າງໄວ້ບາດໜຶ່ງ ແຕ່ວ່າມັນກໍຍັງ ລາຄາກໍຍັງບໍ່ໂຫດປານນີ້ເນາະ. ມື້ນີ້ ໂອ້ຍ ພີ່ນ້ອງເອີຍເນາະ ຍັງບໍ່ມີເງິນມີຄຳບໍ່ໄດ້ລະ. ລຸ້ນລູກລຸ້ນຫຼານໃຫຍ່ສ່ຳໃດ? ເຂົາເຈົ້າບໍ່ເວົ້າເລື່ອງເງິນ ຈ້ຳບໍ່ຈັກລຸ້ນຕໍ່ໄປ ຈັກວ່າຊິເຮັດແບບເອົາທອງແທ່ງມາແບບແຕ່ງໂລດຈັກ. ຜູ້ມີ ຜູ້ມີຄືເຮົານີ້ກໍ ຂໍໄປກ່ອນເນາະ. ໂດຍ ຫົວຄວາມນ້ຳຄິດເລີຍ ເອົາຫົວນ້ຳຄິດ. ຈັ່ງໃດກໍແລ້ວແຕ່ດອກພີ່ນ້ອງເນາະ ຂໍໃຫ້ FC ພີ່ນ້ອງເນາະ ເບິ່ງຊົມເພື່ອຄວາມບັນເທີງພີ່ນ້ອງເນາະ ເບິ່ງພໍມີຮອຍຍິ້ມຮອຍຫົວໄປ ທີ່ເວົ້າທີ່ຖາມມານີ້ກໍມັນກໍບໍ່ໄດ້ແບບວ່າຊິໄປຮັກຜູ້ນັ້ນແພງຜູ້ນີ້ ຫຼືວ່າຊິໄປຍາດຂອງຜູ້ນັ້ນຜູ້ນີ້ດອກ. ທາງນ້ອງນ້ອຍເພິ່ນກໍພຽງແຕ່ ໂດຍ ຄືນ້ອງນິວເນາະ ລາວກໍເປັນຜູ້ບ່າວທີ່ລາວເວົ້າມື້ວານນີ້ນະ. ໂດຍ ແລ້ວກໍເຮັດໃຫ້ FC ເນາະ ເຂົ້າໃຈຜິດລາວວ່າ. ເອົ້າ ຂໍໂທດຂໍອະໄພເພິ່ນນັ້ນແຫຼະຊັ້ນເນາະ ບາງທີເພິ່ນອະໄພໃຫ້ເນາະ. ກໍຂໍໂທດທາງບ່າວນິວພ້ອມເດີ ທີ່ນ້ອງເວົ້າໄປມື້ວານນີ້ ຂໍໂທດຂໍອະໄພພີ່ນ້ອງ ຂໍຜິດ. ກໍຂໍໂທດ FC ຫຼາຍໆ ຂໍໂທດຂໍອະໄພຫຼາຍໆ ໂດຍ ທີ່ນ້ອງນ້ອຍເວົ້າຜິດລົງໄປ. ໂດຍ ກະເພິ່ນໃຫ້ອະໄພດອກ ບໍ່ໄດ້ຮ້າຍແຮງອີ່ຫຍັງເນາະ. ບ່າວຕ້າຟັງເບິ່ງກໍ ໂອ້ຍ ແບບເວົ້າຫຍອກເວົ້າຫົວກັນຊື່ໆດອກພີ່ນ້ອງ. ອັນນີ້ຄີບບໍ່ໄດ້ແລ້ວພີ່ນ້ອງເນາະ ລ້າງຊະກ່ອນ. ພໍແລ້ວ ອີ່ມແລ້ວ. ເອົາ ໂອເຄພີ່ນ້ອງເອີຍເນາະ ຫາກວ່າບ່າວຕ້າເນາະ ເວົ້າບໍ່ຄັກບໍ່ແນ່ຈັ່ງໃດຊີ້ນະ ໂອ້ຍ ຈະເຂົ້າມາໄດ້ ເຂົ້າມາບັດສອນພື້ນຊັ້ນຊີ້ ກໍຂໍໂທດຂໍອະໄພນຳຄືກັນພີ່ນ້ອງເນາະ. ກໍບໍ່ຮູ້ວ່າຄຳນີ້ເນາະ FC ຜູ້ນີ້ມັກບໍ່ ຫຼືວ່າເວົ້າແບບນີ້ FC ຜູ້ນີ້ບໍ່ມັກບໍ່ ເຮົາກໍບໍ່ຈັກຊີ້ນະ. ແຕ່ວ່າຊ່ວງນີ້ເຮົາກໍບໍ່ໄດ້ເຮັດວຽກອີ່ຫຍັງຊີ້ນະ ກໍເລີຍແບບເນາະ ນັ່ງກິນນຳ ໂອ້ລົມກັນໄປທຳມະດາ. ຊິເປັນກິນແລ້ວແນມກັນ ແນມກັນ ມັນກໍບໍ່ແມ່ນພີ່ນ້ອງເນາະ. ກໍສອນພື້ນ ເປັນຈັ່ງໃດມື້ວານນີ້ ຜູ້ນັ້ນມາຫາ ເປັນຈັ່ງໃດຜູ້ນີ້ມາຫານີ້ນະ ຖາມຂ່າວຖາມຄາວກັນ. ແລ້ວກໍເລື່ອງສະເປັກນ້ອງເພິ່ນກໍຖາມ ກໍຖາມກັນ ແລ້ວແຕ່ນ້ອງເພິ່ນເນາະ ຄືເກົ່າ. ກັບບ່າວຕ້າກໍບໍ່ໄດ້ມີຊິວ່າ ເຈົ້າຕ້ອງມັກຄົນຊັ້ນ ເຈົ້າຕ້ອງມັກຄົນແບບຊີ້ບໍ່ເນາະ. ຟັງເພື່ອເປັນສີສັນເນາະ ເພື່ອແບບ ໂອ້ຍ ນ້ອງນ້ອຍເພິ່ນແທ້ຈິງເພິ່ນແບບນີ້ແບບນີ້ຊີ້ນະ. ແຕ່ບ່າວຕ້າວ່າດີໄດ໋ ນ້ອງນ້ອຍເພິ່ນບໍ່ຂີ້ຄຸຍພີ່ນ້ອງເນາະ. ບ່າວຕ້າເຂົ້າມາຈາກທີ່ເຫັນນີ້ ຜູ້ໃດເຂົ້າມານ້ອງເພິ່ນກໍບໍ່ໄດ້ວ່າ ໂອ້ ຫຼົບໜ້າຜູ້ນີ້ໜີຜູ້ນັ້ນ ຫຼືວ່າບໍ່ຢາກ ໂອ້ຍ ບໍ່ຢາກເວົ້ານຳອ້າຍນີ້ ບໍ່ຢາກເວົ້ານຳອ້າຍນັ້ນ ບໍ່ ພີ່ນ້ອງເນາະ. ຜູ້ໃດເຂົ້າມາບ່າວຕ້າເຫັນເພິ່ນແບບກໍໂອເຄເບິດຜູ້ຄົນຊີ້ນະ. ພໍ່ແມ່ເພິ່ນກະ ລາວກະບໍ່ໄດ້ວ່າເນາະ ລາວກະຢູ່ໄຮ່ຢູ່ນາ ລາວກະບໍ່ໄດ້ແບບວ່າມີທ່າທີແບບຮ້າຍຊັ້ນຊີ້ນະ. ລາວກະເວົ້າລວມໆແລ້ວ ຄອບຄົວຂອງນ້ອງນ້ອຍເພິ່ນກະນິໄສດີເນາະ ອັດທະຍາໄສດີເບິດທຸກຄົນພີ່ນ້ອງເອີຍ. ໃນອະນາຄົດກໍບໍ່ຮູ້ແຫຼະເນາະ ຈັກວ່ານ້ອງນ້ອຍຊິໄລ່ໜີ ຈັກວ່າຊິບໍ່ໃຫ້ມາໃກ້ແຖວນີ້ ຈັກກໍບໍ່ຈັກ ໃຫ້ມາ ໃຫ້ມາເກົ່າບໍ່? ໂດຍ ເອົາຊັ້ນເນາະ ເອົາ ໂອເຄຊັ້ນ ເອົາ ສະບາຍດີ ສະບາຍດີ ຊັ້ນເນາະ. ຄລິບນີ້ກະເພິ່ນກໍໄດ້ມາເນາະ ເວົ້າໃນສິ່ງທີ່ເພິ່ນອັດອັ້ນມື້ວານນີ້ແຫຼະເນາະ. ທາງນ້ອງພັດໄຊເພິ່ນກໍໄດ້ບອກນຳແດ່ແລ້ວພີ່ນ້ອງເອີຍເນາະ. ເພິ່ນກໍຂໍໂທດຫຼາຍໆ ເພິ່ນວ່າ ທີ່ທາງຊ່ອງບ່າວຕ້ານຳພີ່ນ້ອງເນາະ. ແຕ່ບ່າວຕ້າກໍບໍ່ຮູ້ແລ້ວວ່າເພິ່ນຊິຄິດຈັ່ງໃດວ່າ ເວົ້າຫຍອກເວົ້າຫົວກັນນີ້ແຫຼະ. ຊັ້ນເນາະ ແດດກະດອກກະເດຍພີ່ນ້ອງເອີຍ. ກິນອີ່ມແລ້ວກໍພຸງຍືດໜັງຕາຍານໄດ້ເນາະ ນ້ອງນ້ອຍເນາະ. ເກັບໄວ້ໄດ້ເຮີ້ຍເນາະ ຢ້ານໄກ່ຊະ. ຫຼືວ່າມື້ໜ້າຊິຊວນນ້ອງນ້ອຍເພິ່ນກົນອຽນຢູ່ໜອງບໍ່ເນາະ ພີ່ນ້ອງເນາະ. ມີບໍ່ນ້ອງນ້ອຍ? ຮະ? ມີບໍ່ມີກໍບໍ່ຮູ້ແຫຼະເນາະ ມັນຢູ່ພື້ນຕົມພຸ້ນເນາະ. ໂອເຄພີ່ນ້ອງເນາະ ຈັ່ງໃດກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເດີ. ຜິດພາດປະການໃດຂໍໂທດຂໍອະໄພນຳຫຼາຍໆ. ສະບາຍດີພີ່ນ້ອງ ບາຍບາຍ.